ດ້ບໍ່? ທັກທາຍສະບາຍດີ ສະບາຍດີ ແລ້ວກະສະຫວັດດີເດີພໍ່ແມ່ພີ່ນ້ອງ. ບັນຍາກາດຍາມຕອນເຊົ້າພີ່ນ້ອງເອີຍ, ມື້ນີ້ກະມີຂ່າວຮ້າຍອີກໃນໝູ່ບ້ານເຮົາພີ່ນ້ອງ, ມີຄົນເສຍຊີວິດໃນໝູ່ບ້ານເດ້. ມື້ນີ້ເຮົາກະຊິມາກຽມເຮັດງານລະເບີດພີ່ນ້ອງເອີຍ, ມັນເປັນຕາມປະເພນີຮີດ 12 ຄອງ 14 ຊົນເຜົ່າບຣູບ້ານເຮົາພີ່ນ້ອງ. ເພາະວ່າເຮືອນຫຼັງນີ້ລະພີ່ນ້ອງ, ນີ້ເຮືອນຫຼັງນີ້ລະພີ່ນ້ອງ, ຄົນເສຍຊີວິດມື້ຄືນນີ້ພີ່ນ້ອງເອີຍ. ກະເລີຍມື້ນີ້ເຮົາກະຊິມາເຮັດງານລະເບີດ, ມື້ອື່ນເຮົາກະຊິໄປຖິ້ມຢູ່ປ່າຊ້າເດ້, ກະຄືເຮົາໄປສົ່ງສະການພີ່ນ້ອງ. ຈັ່ງໃດກະຕາມຮັບຊົມນຳກັນພີ່ນ້ອງ, ປະເພນີບ້ານເຮົາມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງ, ເຮັດງານລະເບີດພີ່ນ້ອງເອີຍ. ຈັ່ງໃດກະຮັບຊົມນຳກັນ. ຕ້ອງເຮົາເຮັດເຮືອນແບບນີ້ເດ້, ຫຼັງຈາກເຮົາເຮັດເຮືອນແບບນີ້ແລ້ວ ເຮົາກະຊິເອົາໄວ້ໂລ່ງຈຸດນີ້ລະພີ່ນ້ອງ, ຊິມາຕີກອງອ້ອມຈຸດນີ້ລະ ຈົນສອດແຈ້ງເຊົ້າມື້ອື່ນເດ້. ເພາະວ່າອີກປະມານເຊົ້າມື້ອື່ນ ປະມານ 10 ໂມງເຊົ້າ ເຮົາກະຊິເລີ່ມໄປຖິ້ມ ຫຼືວ່າເຮົາເລີ່ມໄປສົ່ງສະການພີ່ນ້ອງເອີຍ. ແມ່ນໝູ່ບ້ານເຮົາກະບໍ່ມີເງິນບໍ່ມີຄຳ ຢາກຊື້ໂລງກະຕ້ອງເຮັດເອງດ້ວຍໄມ້ນີ້ແຫຼະພີ່ນ້ອງ. ນີ້ພີ່ນ້ອງ, ອັນນີ້ເຮົາກະຊິເຮັດໂລງ ມັນເປັນຕາມປະເພນີບ້ານເຮົາ ເຫັນບໍ່ພີ່ນ້ອງ? ມັນເປັນຕາມປະເພນີບ້ານເຮົາແບບນີ້ລະພີ່ນ້ອງເອີຍ, ເຫັນບໍ່? ບໍ່ເຮັດກະບໍ່ວິດຮີດພີ່ນ້ອງເອີຍ, ເພາະວ່າອ້າຍເພິ່ນເຮັດໂລງກະຊິແລ້ວແລ້ວພີ່ນ້ອງ. ຫຼັງຈາກເຮົາເຮັດເຮືອນເຮົາໄວ້ໂລງສົບສຳເລັດແລ້ວ ເຮົາກະຊິເອົາລົງເດ້ພີ່ນ້ອງ. ຕອນນີ້ແມ່ນເຮົາກະຊິມາປູບ່ອນເຮົານັ່ງພີ່ນ້ອງ, ເພາະວ່າຈຸດນີ້ເຮົາກະເອົາໄວ້ໂລງສົບເດ້ ຈຸດນີ້ເດ້. ຈຸດນີ້ແມ່ນເຮົາກະນັ່ງເຝົ້າຈົນສອດແຈ້ງ, ມັນເປັນຕາມປະເພນີພີ່ນ້ອງ. ໄດ້ບໍ່? ມາ ແງະລົງນະຮະ. ຕົວນີ້ຊ່ອຍກັນພີ່ນ້ອງເອີຍ. ດາເກກນະໃຫ້ ອາຈູ ຢ້ຽມ. ໄດ້ບໍ່? ອາຊິລາໂລກ. ນີ້ລະພີ່ນ້ອງ ກໍຄືຢາງທີ່ເຮົາລີດໂລງບ້ານເຮົາພີ່ນ້ອງເອີຍ, ກໍຄືສະບູແພັບເດ້. ເຫັນບໍ່? ເຮົາກໍຊ່ອຍກັນລີດລະພີ່ນ້ອງ, ຊ່ອຍກັນໄປ ເພາະວ່າຕອນນີ້ກໍຮອດເວລາເຮົາກໍຊິເອົາລົງລະພີ່ນ້ອງ, ເຮົາກໍຊິເອົາໄວ້ຈຸດນີ້ເດ້. ຫຼັງຈາກທີ່ເຮົາເອົາໄວ້ຈຸດນີ້ແລ້ວ ເຮົາກໍຊິມາຕີກອງພີ່ນ້ອງ. ຕອນນີ້ສຳເລັດແລ້ວ ເຮົາກໍຊິມາລີດພີ່ນ້ອງ, ກໍຄືຢາງທີ່ເຮົາລີດໂລງກໍຄືສະບູແພັບກັບນ້ຳນົມພີ່ນ້ອງເອີຍ, ເຫັນບໍ່? ມັນກະໃຊ້ໄດ້ຢູ່ພີ່ນ້ອງ, ເຮົາກະບໍ່ມີເງິນບໍ່ມີຄຳຢາກຊື້ຢາງລີດພີ່ນ້ອງ. ຕອນນີ້ແມ່ນເຮົາກະເອົາລົງແລ້ວພີ່ນ້ອງ, ສົບເຮົາກະຊິເຮັດຕາມປະເພນີບ້ານເຮົາ, ເຮົາຕ້ອງຕີກອງເດ້ພີ່ນ້ອງເອີຍ. ເອົາ ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກະມາຕໍ່ເລີຍພີ່ນ້ອງ. ມື້ວານນີ້ກະບ່າວບຸນຕາກະໄດ້ຖ່າຍແຄ່ຕອນເຮົາເອົາລົງຕີກອງ. ມື້ນີ້ເປັນມື້ທີສອງເດ້ ເປັນມື້ນີ້ເດ້ພີ່ນ້ອງ, ມື້ທີສອງເຮົາກະຊິກຽມໄປຂຸດຂຸມພີ່ນ້ອງເອີຍ, ຊິໄປສົ່ງລະມື້ນີ້. ມື້ນີ້ຝົນຕົກແດ່ພີ່ນ້ອງເອີຍ, ມັນລຳບາກແດ່ ແບບຄົນທີ່ເສຍຊີວິດກະບໍ່ມີໃຜຕີເລີຍມື້ນີ້ພີ່ນ້ອງ. ດຽວເຮົາກະຊິໄປຂຸດຂຸມຕອນເຊົ້າໆ ພີ່ນ້ອງ, ຫຼາຍໆຄົນຢູ່ເດ້. ຝົນຕົກຫ້ຳພີ່ນ້ອງເອີຍ, ກະຊິໄດ້ຂຸດຫຼືບໍ່ພີ່ນ້ອງມື້ນີ້. ຄັນບໍ່ໄດ້ຂຸດກະຈະເປັນຂຸດລະ, ຝົນຕົກກະຕ້ອງຂຸດລະພີ່ນ້ອງ, ຕ້ອງໄປຖິ້ມເດ້, ຮອດມື້ຮອດເວລາແລ້ວພີ່ນ້ອງເອີຍ. ກະດົກເດລະ ດົກໃຈໆລະ. ດົງເນື້ອໄດ້ບໍ່? ກູໄຫວລະ ແປກເລີຍ. ເຕີປຶບມັນຢູ່. ບັນຍາກາດໃນເຂດຊົນນະບົດໝູ່ບ້ານບ່າວບຸນຕາກະປະມານສ່ຳນີ້ລະພີ່ນ້ອງ. ບັນຍາກາດຍາມເຊົ້າໆ ມື້ນີ້ບ່າວບຸນຕາກະອັບເດດເລີຍພີ່ນ້ອງ. ຮອດບ່ອນປ່າຊ້າທີ່ເຮົາໄປຂຸດ ບ່ອນເຮົາໄປຖິ້ມພີ່ນ້ອງເອີຍ. ມື້ນີ້ກະຝົນຕົກຫ້ຳແຮງອີ່ຫຼີພີ່ນ້ອງເອີຍ. ມັນເປັນຕາມປະເພນີບ້ານເຮົາພີ່ນ້ອງເອີຍ, ຄັນບໍ່ໄດ້ໄປຂຸດຂຸມ ແບບເຮົາບໍ່ໄດ້ໄປຝັງຢູ່ປ່າຊ້າກະມັນບໍ່ໄດ້ອີກພີ່ນ້ອງ. ເພາະວ່າມື້ວານນີ້ກັບມື້ຄືນນີ້ເຮົາກະມາຕີກອງເຮັດງານລະບືບເດ້, ເປັນຕາມປະເພນີທີ 12 ຂອງ 14 ຊົນເຜົ່າມັງກອງບ້ານເຮົາພີ່ນ້ອງ. ຕອນນີ້ເຮົາກະຊິມາກຽມຈົກສ່ວນຄົບສົດພີ່ນ້ອງເອີຍ. ຖິ້ມເຫັນບໍ່? ນີ້ໃກ້ຊິຮອດຈຸດປ່າຊ້າແລ້ວພີ່ນ້ອງ. ອັນນີ້ກະແມ່ນໝົດເດ້ພີ່ນ້ອງ ນີ້. ບ່ອນນີ້ກໍແມ່ນຈຸດທີ່ເຂົາເຈົ້າຝັງເດ້ ເຫັນບໍ່? ນີ້ແມ່ນໝົດພີ່ນ້ອງເອີຍ ນີ້ກໍແມ່ນໝົດ ນີ້ກໍແມ່ນໝົດ. ມັນເປັນຕາມປະເພນີບ້ານເຮົາ ຕ້ອງໄປຖິ້ມຈຸດນີ້ ມັນເຕັມແລ້ວຈຸດນີ້ພີ່ນ້ອງ ກໍເລີຍເຮົາກໍອາດຊິມາຍ້າຍໄປຈຸດນັ້ນພີ່ນ້ອງ. ເຂົ້າປ່າຊ້າມັນຊິເປັນສີມືດໆເລີຍພີ່ນ້ອງ. ຍາກເອີຍ ນາງເອີຍ ແລະ ວິດ ຄັນບູເນາະ ຕະບຸນເຕັບໜ້ອຍເດ້ ໃຫ້ມັນບູ ເອົາອີກດອກໜຶ່ງ ຕຶງບໍ່ໄດ້ກໍແຕະແຫຼະ ແຕະອັນນີ້ເດ້. ອັນນີ້ກໍແມ່ນໝົດພີ່ນ້ອງ ເຫັນບໍ່? ແມ່ນໝົດ ໂຕມັນເປັນໂນນໆ ແມ່ນໝົດພີ່ນ້ອງເອີຍ. ຈຸດນີ້ກໍເປັນຈຸດທີ່ຮອດບ່ອນເຮົາເລືອກພີ່ນ້ອງ ເຮົາເລືອກບ່ອນເຮົາກໍຊິຖິ້ມເດ້ ແບບໝູ່ບ້ານເຮົາກໍບໍ່ໄດ້ສ່ຽງໄຂ່ໄກ່ພີ່ນ້ອງເອີຍ ຂຸດໄປເລື້ອຍໆເດ້ ໝູ່ບ້ານເຮົາ ມັນເປັນຕາມປະເພນີບ້ານເຮົາ ແບບແຕ່ລຸ້ນປູ່ຍ່າຕາຍາຍແຕ່ກີ້ກໍບໍ່ໄດ້ເຄີຍສ່ຽງແບບເອົາໄຂ່ໄກ່ມາສ່ຽງພີ່ນ້ອງ ເຫັນບໍ່? ຄັນເຮົາຂຸດກໍໄດ້ພໍ້ບ່ອນເຂົາເຈົ້າຝັງແຕ່ເກົ່າ ກໍຕ້ອງຂຸດເລີຍເດ້ພີ່ນ້ອງ ຈະເປັນຂຸດເດ້ ມັນເປັນຕາມປະເພນີບ້ານເຮົາ ເຮົາຍ້າຍບໍ່ໄດ້ພີ່ນ້ອງເອີຍ. ຕອນນີ້ເຮົາກໍຊິເລືອກຈຸດນີ້ລະ ເຮົາກໍຊິມາຂຸດຂຸມມື້ນີ້ພີ່ນ້ອງ. ຕອນນີ້ແມ່ນເຮົາກະຊ່ອຍກັນລະພີ່ນ້ອງເອີຍ ຄັນບໍ່ຊ່ອຍມັນກະບໍ່ໄດ້ພີ່ນ້ອງ ມັນກະບໍ່ວິດອີກພີ່ນ້ອງເອີຍ. ຕອນນີ້ອ້າຍເພິ່ນກຳລັງຊິຮັກສາຂະຫຍະ ບ່ອນເຮົາກະຊິໄປສ່ອງຈຸດນີ້ລະ ເພາະວ່າຈຸດນີ້ກະເປັນຈຸດທີ່ພີ່ນ້ອງຄົນທີ່ເສຍຊີວິດເດ້ ຈຸດນີ້ເດ້ ມັນເປັນບາງກຸ່ມບາງກຸ່ມພີ່ນ້ອງ ແບບເຮົາໄປສ່ອງເດ້ ແບບເຮົາໄປສ່ອງທີ່ສຸດແດນກໍບໍ່ໄດ້ພີ່ນ້ອງ ເພາະວ່າຈຸດນີ້ກໍຈະເປັນພີ່ນ້ອງເຂົາເຈົ້າໝົດເສຍ ກໍເລີຍເຮົາກໍມາສ່ອງຈຸດນີ້ມື້ນີ້ພີ່ນ້ອງ. ໂອ້ ດອກອະ ເບ ເພາະວ່າມື້ນີ້ກະຝົນຕົກແດ່ພີ່ນ້ອງ ໄປຕາລະ ໄປຕາເລີຍ. ມື້ນີ້ຝົນກໍຊິຕົກແດ່ພີ່ນ້ອງ ມັນລຳບາກພີ່ນ້ອງ ບ່ອນເຮົາຂຸດ ຄັນຝົນຕົກແຮງນີ້ແລ້ວບໍ່ໄດ້ເລີຍພີ່ນ້ອງເອີຍ. ຄັນເຮົາຂຸດມັນຈະເປັນນ້ຳ ເຮົາກໍຕ້ອງຂຸດເດ້ ມັນເປັນຕາມປະເພນີພີ່ນ້ອງ ເປັນຕາມຄວາມເຊື່ອ. ຄົນທີ່ມາຊ່ອຍຂຸດຂຸມມື້ນີ້ກະບໍ່ແມ່ນເຂີຍ ບໍ່ແມ່ນພີ່ນ້ອງພີ່ນ້ອງ ແມ່ນເປັນທາງໝູ່ບ້ານເຮົາມາຊ່ອຍກັນພີ່ນ້ອງ ທີ່ມາຂຸດຂຸມເດ້ ຫຼາຍໆຄົນເຮົາມາຊ່ອຍພີ່ນ້ອງເອີຍ ບໍ່ວ່າຈະເປັນບ້ານອື່ນກະມາໝົດ ມື້ນີ້ພີ່ນ້ອງມາຊ່ອຍ ບາງຄົນກະເຮັດງົວ ເພາະວ່າມື້ນີ້ເຂົາເຈົ້າກະມີງົວໂຕໜຶ່ງ ເຂົາເຈົ້າເປັນຮັບຕ້ອນແຂກມາເຮັດງານລະປຶບມື້ນີ້ພີ່ນ້ອງເອີຍ. ຊາວາເລີ ນ້ຳເຂບອາຍ ໝາກກະປົດ. ຕອນນີ້ແມ່ນເຮົາກະຮັກສາຂະຫຍະຮຽບຮ້ອຍແລ້ວ ເຮົາກະຊິເລີ່ມຂຸດລະພີ່ນ້ອງເອີຍ ເພາະວ່າເຮົາກະໃຫ້ມັນທັນ ຝົນກະຊິຕົກແດ່ພີ່ນ້ອງ ມັນລຳບາກສຸດໆເລີຍພີ່ນ້ອງ ມື້ນີ້ລະພີ່ນ້ອງທີ່ລຳບາກທີ່ສຸດ ແບບເຮົາກະ ຊິໄປຖິ້ມຄົນທີ່ເສຍຊີວິດ ຫຼືວ່າໄປສ່ອງສະການປ່າຊ້າ ໄປສ່ອງສະການຄົນທີ່ເສຍຊີວິດຢູ່ປ່າຊ້າ. ຄັ້ງແລກໃນຊີວິດເລີຍ ແບບຝົນຕົກຮ່ຳພີ່ນ້ອງເອີຍ ເພາະວ່າຊ່ວງນີ້ກໍເປັນຊ່ວງທີ່ລະດູຝົນເດ້ ເດືອນ 6 ແລ້ວພີ່ນ້ອງເອີຍ ກໍເລີຍຝົນຕົກພີ່ນ້ອງ. ເຮົາກໍຈຳເປັນ ເປັນຕາມປະເພນີບ້ານເຮົາ ເຮົາບໍ່ໄດ້ຟ້າວ ບໍ່ໄດ້ຫຍັງເດ້ພີ່ນ້ອງ ແບບບ້ານເຮົາກໍຝັງໄປເລີຍພີ່ນ້ອງເອີຍ. ໂຕນີ້ແມ່ນເຮົາກະປ່ຽນກັນພີ່ນ້ອງ ຊ່ອຍກັນ ເພາະວ່າເຮົາກະໃຫ້ມັນທັນ ຝົນກະຊິຕົກແດ່ພີ່ນ້ອງເອີຍ. ຈຸດນີ້ກໍແມ່ນໝົດເດ້ພີ່ນ້ອງ ເຫັນບໍ່? ອັນຫຼັກທີ່ເຮົາເຮັດກໍຄືແກ້ວເຫຼົ້າ ມັນຈະເປັນຈຸດໜຶ່ງ ແມ່ນໝົດພີ່ນ້ອງ ມີຫຼາຍບ່ອນເລີຍພີ່ນ້ອງ. ອັນນີ້ກໍແມ່ນໝົດເດ້ພີ່ນ້ອງ ນີ້ ອັນນີ້ກໍແມ່ນໝົດ ອັນນີ້ຈະເປັນເຕົາກາ ເຫັນບໍ່? ແມ່ນໝົດ ແຕ່ເຮົາກໍຊິມາສ່ອງຈຸດນີ້ອີກມື້ນີ້ພີ່ນ້ອງ. ແຕ່ວ່າຝົນກໍຊິຕົກແດ່ ໂອ້ຍ ພີ່ນ້ອງ ຝົນຟ້າອາກາດມື້ນີ້ກໍຊິລົງພີ່ນ້ອງເອີຍ. ຝົນຕົກ ຝົນຕົກພີ່ນ້ອງເອີຍ. ນີ້ກະຮອດ 2 ຄືບປາຍແລ້ວພີ່ນ້ອງ. ງານນີ້ລຳບາກທີ່ສຸດພີ່ນ້ອງ ໃນໝູ່ບ້ານເຮົາພີ່ນ້ອງ ເພາະວ່າມັນເປັນຕາມປະເພນີຄວາມເຊື່ອລຸ້ນປູ່ຍ່າຕາຍາຍແຕ່ກີ້ພີ່ນ້ອງ ເຮົາຕ້ອງຄວບຄຸມເດ້ ຄັນບໍ່ຄວບຄຸມກໍບໍ່ໄດ້. ໄປຖິ້ມຈຸດນີ້ລະ ຄົນທີ່ເສຍຊີວິດມື້ນີ້ພີ່ນ້ອງ ມື້ວານນີ້ລະ ຄົນທີ່ເສຍຊີວິດມື້ນີ້ແມ່ນເຮົາກະຊິໄປຖິ້ມ ຫຼືວ່າໄປສ່ອງສະການພີ່ນ້ອງເອີຍ. ມື້ຄືນນີ້ເຮົາກະຕີກອງສອດແຈ້ງເດ້ ເພາະວ່າມື້ນີ້ເຮົາກະຝົນຕົກແດ່ ຂຸດຂຸມພີ່ນ້ອງເອີຍ ລຳບາກອີ່ຫຼີພີ່ນ້ອງ ງານນີ້. ມື້ນີ້ຝົນຕົກຫ້າມແດ່ ໂອ້ຍ ປຽກໝົດເລີຍ ຊົງເສື້ອພີ່ນ້ອງ. ຈັ່ງໃດກໍຕ້ອງສູ້ທາງຊາວໝູ່ບ້ານພີ່ນ້ອງເອີຍ. ໄປມາເຕີກ ຕອນນີ້ແມ່ນກະໃກ້ຊິແລ້ວແລ້ວພີ່ນ້ອງ ເພາະວ່າເຮົາຂຸດກະໃກ້ຊິຮອດແມັດປາຍແລ້ວພີ່ນ້ອງເອີຍ ມັນກະສຳເລັດແລ້ວ ເພາະວ່າມື້ນີ້ກະຝົນຕົກແຮງເບິ່ງພີ່ນ້ອງເອີຍ ມັນຊິປຽກໝົດເລີຍ ຂີ້ຕົມເຕັມເກີບຫຼາຍ ເຕັມມືຫຼາຍພີ່ນ້ອງ. ເຈົ້າເອີຍ ໃຫ້ອອກ ລຽນໃຫ້ກາຍ. ຕອນນີ້ກະຮອດແມັດ 20 ແລ້ວພີ່ນ້ອງ ໃກ້ກະສຳເລັດແລ້ວພີ່ນ້ອງເອີຍ ເພາະວ່າເຮົາມາຫຼາຍຄົນມື້ນີ້ກະບໍ່ດົນນີ້ພີ່ນ້ອງ ປະມານຊົ່ວໂມງ ຊົ່ວໂມງໜຶ່ງ ເຮົາຂຸດກະປະມານສ່ຳນີ້ລະພີ່ນ້ອງ ເລິກປະມານແມັດ 20 ນີ້ລະ ເພາະວ່າມື້ນີ້ກະຝົນຕົກແດ່ ເຮົາກະຊິກັບບ້ານລະ ສຳເລັດທີ່ເຮົາເອົາອອກດິນທີ່ເຮົາຂຸດພີ່ນ້ອງ. ເອົາ ຕອນນີ້ສຳເລັດຈົບສິ້ນພີ່ນ້ອງ ຄວາມເລິກກະປະມານແມັດ 30 ເດ້ ຄວາມເລິກພີ່ນ້ອງເອີຍ. ເອົາ ພີ່ນ້ອງ ຕອນນີ້ກະສຳເລັດແລ້ວທີ່ເຮົາກະຊິຂຸດຂຸມ ແລ້ວກະເຮົາທຳພິທີເດ້ ເຮົາເອົາໃບໄມ້ພີ່ນ້ອງຊິມາປັດພີ່ນ້ອງເອີຍ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ພີ່ນ້ອງ. ຕອນນີ້ເຮົາກະຊິກັບເຮືອນກັບຊານເດ້ ບໍ່ພີ່ນ້ອງ ເຮົາຊິກັບລະພີ່ນ້ອງເອີຍ. ເອົາ ໂອເຄທຸກຄົນ ຕອນນີ້ບ່າວຕາກະຊິຖ່າຍໃຫ້ພໍ່ແມ່ພີ່ນ້ອງຮັບຊົມນຳກັນ ປະເພນີບ້ານເຮົາ ແບບເວລາໄປສົ່ງຄົນທີ່ເສຍຊີວິດ ມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງ. ເພາະວ່າບ່າວຕາກະຊິມາຕໍ່ບ່ອນເຮືອນບ່ອນເຮົາທຳພິທີຕີກອງງານລະປຶກມື້ນີ້ພີ່ນ້ອງ ເພາະວ່າບ່າວຕາກະຊິກັບ ຊິອອກຈາກປ່າຊ້າເດ້. ຫຼາຍໆຄົນເຮົາມື້ນີ້ກະໄປຂຸດຂຸມກະສຳເລັດໄວໂດຍດີພີ່ນ້ອງ ເຮົາຊ່ອຍກັນພີ່ນ້ອງເອີຍ ເກືອບຊົ່ວໂມງໜຶ່ງເຮົາຂຸດພີ່ນ້ອງ. ຕອນນີ້ເຮົາກະຊິກັບ ຊິອອກຈາກປ່າຊ້າເດ້ພີ່ນ້ອງ. ມື້ນີ້ກະຝົນຕົກແຮງເລີຍພີ່ນ້ອງເອີຍ ຝົນຕົກແຮງໆເລີຍພີ່ນ້ອງ ສອງເສື້ອຜູ້ໃດກະປຽກໝົດພີ່ນ້ອງ. ຕອນນີ້ແມ່ນເຮົາ ຫຼັງຈາກເຮົາອອກແຕ່ປ່າຊ້າແລ້ວ ເຮົາກະຊິລ້າງຕີນລ້າງມືພີ່ນ້ອງເອີຍ ຂີ້ຕົມຕິດເກີບຕິດມືພີ່ນ້ອງ ໂອ້ຍ ພີ່ນ້ອງເອີຍ ລຳບາກເລີຍພີ່ນ້ອງ. ຕິດອາຍຸ. ໂອ້ ເສັ້ນທາງພີ່ນ້ອງ ເສັ້ນທາງກ່ອນເຮົາຊິເຂົ້າໝູ່ບ້ານ ບ່າວບອມຕາເດ ບອມຕາກະອັບເດດໃຫ້ FC ຫຼາຍໆຄົນຮັບຊົມນຳກັນ ປະເພນີບ້ານເຮົາ ມັນເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງເອີຍ ມື້ນີ້ພີ່ນ້ອງ. ເພາະວ່າມື້ຄືນນີ້ບອມຕາກະບໍ່ໄດ້ຖ່າຍ ເພາະວ່າຝົນຕົກຫ່ຳ ກະເລີຍບໍ່ໄດ້ຖ່າຍພີ່ນ້ອງ. ມື້ຄືນເຂົາເຈົ້າຕີກອງເຮັດງານລະປຶບເດ້. ຕອນນີ້ແມ່ນເຮົາກະຊິເຂົ້າຮອດໝູ່ບ້ານເລີຍພີ່ນ້ອງເອີຍ. ດຽວບອມຕາກະອັບເດດເລີຍໃຫ້ FC ຫຼາຍໆຄົນຮັບຊົມນຳກັນພີ່ນ້ອງ. ຮອດເຮືອນບ່ອນຄົນທີ່ເສຍຊີວິດມື້ນີ້ເປັນຈັ່ງໃດ ມັນມາຈັ່ງໃດພີ່ນ້ອງ ໄດ້ຮັບຊົມນຳກັນພີ່ນ້ອງ ໄປ. ໂອ້ຍ ຝົນຕົກຫ່ຳມື້ນີ້ ເບິ່ງພີ່ນ້ອງ ໂອ້ຍ ພີ່ນ້ອງ ເຂົ້າຕົ້ມ. ຕອນນີ້ແມ່ນຫຼັງຈາກທີ່ເຮົາມາຂຸດຂຸມແລ້ວ ເຮົາກະຮອດບ່ອນຈຸດທີ່ເຮົາເຮັດງານລະປຶບຕີກອງພີ່ນ້ອງເອີຍ ເພາະວ່າເຂົາເຈົ້າຕີກອງອ້ອມປະມານສອງຮອບ ເຮົາກະຊິເລີ່ມໄປສົ່ງເດ້. ເຂົາເຈົ້າກະຊິມາຕີຮອບທີໜຶ່ງ ເພາະວ່າອີກຍັງຮອບໜຶ່ງກະເຮົາກະຊິເລີ່ມໄປສົ່ງເດ້. ຮອດເວລາລະພີ່ນ້ອງ ປະເພນີບ້ານເຮົາຊົນເຜົ່າມັງກອງກະປະມານສ່ຳນີ້ລະພີ່ນ້ອງເອີຍ. ຫຼັງຈາກທີ່ບ່າວບຸນຕາກັບພີ່ນ້ອງຫຼາຍໆຄົນ ທາງຊາວໜຸ່ມ ແລ້ວກະເຂົາເຈົ້າກະມາຂຸດຂຸມກະສຳເລັດແລ້ວພີ່ນ້ອງ ເພາະວ່າເຂົາເຈົ້າກະມາຕີຮອບເຊົ້າເດ້. ເພາະວ່າມື້ຄືນນີ້ບ່າວບຸນຕາກະບໍ່ໄດ້ຖ່າຍເຂົາເຈົ້າຕີພີ່ນ້ອງເອີຍ ຝົນຕົກແຮງອີ່ຫຼີພີ່ນ້ອງ. ຫຼັງຈາກຕີສຳເລັດແລ້ວ ອັນນີ້ຈະເປັນຕະກູນໝໍ້ບ້ານເຮົາພີ່ນ້ອງ ເພາະວ່າເຂົາເຈົ້າກະຊິທຳພິທີເດ້ ຫຼັງຈາກກະເຮົາຂຸດຂຸມສຳເລັດແລ້ວ ເຮົາກະຊິເລີ່ມໄປຖິ້ມ ຮອດເວລາແລ້ວພີ່ນ້ອງ. ຕອນນີ້ກໍຮອດເວລາ 9 ໂມງແລ້ວພີ່ນ້ອງ ຫຼັງຈາກທີ່ໝໍ້ສູດສຳເລັດແລ້ວ ເຮົາກະມາຕີອີກຮອບທີໜຶ່ງ ເຮົາກະຊິເລີ່ມໄປຖິ້ມພີ່ນ້ອງ ຕາມປະເພນີຮີດ 12 ຄອງ 14 ຊົນເຜົ່າມົ້ງກອງບ້ານເຮົາພີ່ນ້ອງ. ກະແບບນີ້ລະພີ່ນ້ອງເອີຍ ຜູ້ໃດເສຍຊີວິດຕ້ອງເຮັດງານລະປຶບແບບນີ້ເດ້ພີ່ນ້ອງ. ຕອນນີ້ແມ່ນສຳເລັດ ຕະກູນໝໍ້ບ້ານເຮົາສູດທຳພິທີ ເປັນຮອບສຸດທ້າຍລະພີ່ນ້ອງ ເຂົາເຈົ້າຕີກອງເດ້ ອ້ອມຄົບຮອບນີ້ແລ້ວກະເຮົາກະຊິເລີ່ມລະ ຊິເລີ່ມໄປຖິ້ມລະພີ່ນ້ອງ. ປະເພນີບ້ານເຮົາກະແບບນີ້ພີ່ນ້ອງເອີຍ ຄັນບໍ່ເຮັດກະບໍ່ໄດ້ ຄັນຍາມລະດູຝົນຕົກກະຕ້ອງຕີແບບນີ້ເດ້ ຄັນບໍ່ຕີມັນບໍ່ວິດຮີດພີ່ນ້ອງ. ທີ່ອ້ອມຄົບແລ້ວ ເຂົາເຈົ້າກະຊິອ້ອມເຮືອນຄົນທີ່ເສຍຊີວິດເດ້ພີ່ນ້ອງ ເປັນຕາມປະເພນີບ້ານເຮົາພີ່ນ້ອງເອີຍ. ເພາະວ່າຄົບຮອບທີ່ເຂົາເຈົ້າອ້ອມເຮືອນແລ້ວ ຕີກອງ ເຂົາເຈົ້າກະຊິເລີ່ມໄປສົ່ງລະພີ່ນ້ອງ ຮອດເວລາແລ້ວ ຕາມປະເພນີຊົນເຜົ່າມົ້ງກອງບ້ານເຮົາ ຕ້ອງແບບນີ້ລະພີ່ນ້ອງ. ຄັນບໍ່ເຮັດມັນກະບໍ່ວິດຮີດພີ່ນ້ອງເອີຍ ເປັນຕາມຄວາມເຊື່ອລຸ້ນປູ່ຍ່າຕາຍາຍແຕ່ກີ້ພີ່ນ້ອງ. ເຖິງເວລາແລ້ວພີ່ນ້ອງ ເຖິງເວລາທີ່ເຮົາໄປສົ່ງແລ້ວພີ່ນ້ອງເອີຍ. ປະເພນີບ້ານເຮົາມັນຊິແປກເລີຍພີ່ນ້ອງ ເດີ ຂອບໃຈ. ມັນຊິແປກເລີຍປະເພນີບ້ານເຮົາ ເພາະວ່າເຂົາເຈົ້າອ້ອມຢູ່ທາງໃນກະສຳເລັດ ເພາະວ່າເຮົາກະຊິອ້ອມເຮືອນອີກ ເຮົາກະຊິເລີ່ມໄປສົ່ງລະພີ່ນ້ອງ. ຕອນນີ້ແມ່ນສຳເລັດທີ່ເຂົາເຈົ້າທຳພິທີ ແລ້ວກະເຂົາເຈົ້າກະມາຕີກອງເດ້. ຕອນນີ້ຮອດເວລາເຮົາກະຊິເລີ່ມໄປສົ່ງແລ້ວພີ່ນ້ອງ. ປະເພນີບ້ານເຮົາກະຮອດເວລາປະມານ 10 ໂມງກະຊິເລີ່ມໄປສົ່ງລະ. ມື້ນີ້ຝົນຟ້າອາກາດມັນກະຊິມືດ ມັນຊິຄຶ້ມພີ່ນ້ອງເອີຍ ເພາະວ່າເຮົາກະຢ້ານຝົນຕົກແດ່ມື້ນີ້ພີ່ນ້ອງ. ຄ່ອຍໆເດີ ລິກກະຈະເດີ. ຕອນນີ້ກະເຮົາກະຊິກຽມເອົາໄປລະພີ່ນ້ອງ ເພາະວ່າເຮົາກະຊິມາຕັດເອງເດ້. ເພາະວ່າການເຮົາຕັດສອງເທື່ອມັນກະບໍ່ຄັກປານໃດພີ່ນ້ອງ ບໍ່ຄັກຫຼາຍຕອນນັ້ນພີ່ນ້ອງ. ອັດເຢິກລະຕະກີ້ລະ ອັດເຢິກຕະກີ້ລະ ໄອ້. ລະອຽດດີ. Terna, terna, terna je dah lah. ເອົາ ຕອນນີ້ແມ່ນເຮົາກະຊິຍົກຂຶ້ນລົດລະພີ່ນ້ອງເອີຍ. ມັນເປັນຕາມປະເພນີບ້ານເຮົາພີ່ນ້ອງ. ໄປທາງໜ້າໄປບໍ່ ຄຸນຕາ? ໄດ້. ເອົາ ໂອເຄທຸກຄົນ ມື້ນີ້ກະບ່າວຕາກະອັບເດດປະເພນີບ້ານເຮົາ ຫຼັງຈາກຄົນທີ່ເສຍຊີວິດ ກະແບບນີ້ລະພີ່ນ້ອງ ໃຫ້ FC ຫຼາຍໆຄົນທີ່ຮັບຊົມ. ມື້ນີ້ບ່າວຕາກະຫາກະມາແຕ່ຂຸດຂຸມພີ່ນ້ອງເອີຍ ເພາະວ່າບ່າວຕາກະຊິບໍ່ໄດ້ຖ່າຍຫຼາຍພີ່ນ້ອງ ເພາະວ່າບ່າວຕາກະຊິມາຊ່ອຍວຽກເຂົາເຈົ້າເດ້. ເຮົາຕ້ອງຊ່ອຍກັນ ເຮົາເຂດຊົນນະບົດຕ້ອງຊ່ອຍກັນພີ່ນ້ອງເອີຍ ຄັນບໍ່ຊ່ອຍມັນກະບໍ່ໄດ້ພີ່ນ້ອງ. ມື້ນີ້ກະຝົນກະຊິຕົກແດ່ພີ່ນ້ອງເອີຍ ຈະໄດ້ບ່າວຕາກະ ພໍໄດ້ຮັບຊົມຄລິບນີ້ແລ້ວ ບ່າວຕາກະຂໍຂອບໃຈຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ແຕ່ຕົ້ນຈົນຈົບພີ່ນ້ອງເອີຍ. ກະຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເອີຍ ທີ່ຮັບຊົມປະເພນີບ້ານເຮົາ ຊົນເຜົ່າມັງກອງ ເມືອງນອງ ແຂວງສະຫວັນນະເຂດ ກະແບບນີ້ພີ່ນ້ອງ. ຫຼັງຈາກຄົນທີ່ເສຍຊີວິດຕ້ອງເຮັດງານລະປຶບແບບນີ້ເດ້ພີ່ນ້ອງເອີຍ ຕີກອງເດ້ ມັນຊິແປກເລີຍພີ່ນ້ອງ ປະເພນີທາງໝູ່ບ້ານເຮົາພີ່ນ້ອງ. ແຕ່ບ່າວຕາກະຊິປິດຄລິບໄວ້ສ່ຳນີ້ກ່ອນພີ່ນ້ອງ ຄລິບນີ້ຂໍຈົບໄວ້ເທົ່ານີ້ກ່ອນ ໜ້າພົບພໍ້ກັນໃໝ່ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີເດີ ບ້ານສວນ ບາຍບາຍ.